ອີກໜຶ່ງໂຄງການດີໆຈາກທາງ SCG ໂດຍສະເພາະທາງ SCG ໄດ້ມີການມອບທຶນ SCG Sharing the Dream ປີ 2025 ທີ່ ສປປ ລາວ ເປັນໂຄງການຕໍ່ເນື່ອງປີທີ 14. ໃນວັນທີ 10 ພະຈິກ ປີ 2025 ທີ່ນະຄອນຫຼວງວຽງຈັນ, ກະຊວງສຶກສາທິການ ແລະ ກິລາ ສປປ ລາວ ຮ່ວມກັບ SCG ໄດ້ມີການຈັດມອບທຶນການສຶກສາໃນໂຄງການ SCG Sharing the Dream ປີ 2025 ເພື່ອເປັນການສະໜັບສະໜູນເຍົາວະຊົນ ສປປ ລາວ ໃຫ້ມີໂອກາດທາງດ້ານການສຶກສາ ແລະ ເຕີບໃຫຍ່ເປັນພົນລະເມືອງລຸ້ນໃໝ່ທີ່ມີຄວາມຮູ້, ຄວາມມຸ່ງໝັ້ນ ແລະ ຈິດສຳນຶກທາງດ້ານສິ່ງແວດລ້ອມ ພາຍໃຕ້ແນວຄິດ Green Generation. ໂຄງການ SCG Sharing the Dream ປີ 2025 ດຳເນີນມາຕໍ່ເນື່ອງເປັນປີທີ 14 ໂດຍ SCG ໄດ້ມອບທຶນໃຫ້ກັບການສຶກສາໄປແລ້ວຫຼາຍກວ່າ 2,583 ທຶນໃນ ສປປ ລາວ, ຊຶ່ງໃນປີນີ້ SCG ມອບທຶນການສຶກສາຈຳນວນ 125 ທຶນໃຫ້ແກ່ນັກຮຽນ ແລະ ນັກສຶກສາທົ່ວປະເທດ, ໂດຍແບ່ງອອກເປັນ 10 ທຶນສຳລັບນັກສຶກສາລະດັບມັດທະຍົມຕອນປາຍໃນທົ່ວປະເທດ ໃນນະຄອນຫຼວງວຽງຈັນ, ໂດຍສະເພາະສຳລັບນັກຮຽນມັດທະຍົມຕອນປາຍໃນແຂວງຄຳມ່ວນແມ່ນມີ 15 ທຶນ, ສຳລັບນັກສຶກສາລະດັບມະຫາວິທະຍາໄລ ເພື່ອເປັນການສົ່ງເສີມໃຫ້ເຍົາວະຊົນມີສັກກະຍະພາບແຕ່ຂາດແຄນທຶນຮອນ ໄດ້ມີໂອກາດພັດທະນາສັກກະຍະພາບ ແລະ ເສີມສ້າງຄວາມຮັບຜິດຊອບຕໍ່ສັງຄົມ ແລະ ສິ່ງແວດລ້ອມ. ທັງທ່ານ ປໍລະເມດ ນິສາກອນເສນ ຜູ້ອຳນວຍການໃຫຍ່ ແລະ ບໍລິການກາງ SCG ໄດ້ກ່າວຕື່ມວ່າ SCG ເຊື່ອວ່າເຍົາວະຊົນທຸກຄົນໃນໂຄງການນີ້ມີຄວາມມຸ່ງໝັ້ນໃນການທີ່ຈະສ້າງຄວາມຝັນ ແລະ ອະນາຄົດຂອງຕົນ ແລະ ເປັນພະລັງງານສຳຄັນໃນການຂັບເຄື່ອນປະເທດສູ່ຄວາມຍືນຍົງ, ສອດຄ່ອງກັບແນວຄິດ Inclusive Society ຂອງ SCG ທີ່ມຸ່ງໝັ້ນໃຫ້ທຸກຄົນເຕີບໂຕໄປພ້ອມກັນດ້ວຍຄວາມຍືນຍົງ. SCG ພາກພູມໃຈທີ່ມີສ່ວນຮ່ວມໃນການມອບໂອກາດທາງດ້ານການສຶກສາ, ພ້ອມຈຸດປະກາຍໃຫ້ກັບເຍົາວະຊົນເກີດຄວາມຮູ້ສຶກທີ່ມີສ່ວນຮ່ວມໃນການພັດທະນາສັງຄົມ ແລະ ສິ່ງແວດລ້ອມ. ໂອກາດນີ້, ຂ້າພະເຈົ້າຂໍຂອບໃຈທຸກພາກສ່ວນທີ່ເປັນສ່ວນກຳລັງສຳຄັນໃນການດຳເນີນໂຄງການນີ້ຈົນປະສົບຜົນສຳເລັດອີກຄັ້ງ. ທັງນີ້, ໂຄງການ SCG Sharing the Dream ເປັນອີກໜຶ່ງໃນໂຄງການພັດທະນາສັກກະຍະພາບເຍົາວະຊົນໃນພູມິພາກອາຊີຂອງ SCG ຊຶ່ງໄດ້ກຳນົດເອົາພາຍໃນຫ້າປະເທດ ໄດ້ແກ່ ສປປ ລາວ, ຫວຽດນາມ, ອິນໂດເນເຊຍ, ຟີລິບປິນ ແລະ ກຳປູເຈຍ. ໂດຍຕະຫຼອດໄລຍະເວລາຫຼາຍກວ່າ 112 ປີ SCG ດຳເນີນທຸລະກິດຄວບຄູ່ກັບການພັດທະນາສັງຄົມ ແລະ ສິ່ງແວດລ້ອມ. ໂຄງການ SCG Sharing the Dream ຖືວ່າເປັນອີກໜຶ່ງພາລະກິດສຳຄັນໃນການສ້າງ Green Generation ຫຼື ເຍົາວະຊົນລຸ້ນໃໝ່ທີ່ມີຄວາມຮູ້ຄວາມສາມາດນຳໄປພັດທະນາຊຸມຊົນ, ສັງຄົມ ແລະ ປະເທດຊາດຂອງຕົນໃຫ້ເຕີບໃຫຍ່ຢ່າງຍືນຍົງ. ຕ້ອງຂໍຂອບໃຈພາບຂ່າວຈາກທາງ SCG ມາ ນະ ທີ່ນີ້ດ້ວຍ.